ລີ່ມໄດ້ແລ້ວ. ຫາກເຮົາຕ້ອງການສ້າງລາຍການແບບມີສັນຍະລັກ ຫຼື ຕົວເລກນຳໜ້າ, ໃຫ້ໃສ່ເຄື່ອງໝາຍ Bullet ແລະ Numbering. ເຮົາສາມາດເລືອກໄດ້ຫຼາຍຮູບແບບ ໂດຍການມາທີ່ປຸ່ມ Home, ເລື່ອນມາຫາ Bullet, ຄລິກເລືອກລົງມາ ຈະເຫັນຫຼາຍຮູບແບບໃຫ້ເຮົາເລືອກ, ຄລິກເລືອກເອົາຮູບແບບທີ່ຕ້ອງການ ແບບນີ້. ແບບທີສອງ ຕ້ອງການແບບອື່ນກໍສາມາດໃສ່ Bullet ແບບອື່ນໄດ້ ແບບນີ້. ແຕ່ຖ້າເຮົາບໍ່ຕ້ອງການ ກໍສາມາດປ່ຽນເປັນເລກ Number ນຳໜ້າ ໜຶ່ງ ສອງ ສາມ ກໍສາມາດເຮັດໄດ້ ໂດຍທີ່ມາທີ່ Numbering ຢູ່ຂ້າງກັນນີ້ ແລ້ວເລືອກຮູບແບບທີ່ເຮົາຕ້ອງການ ເຊັ່ນ ຕ້ອງການເລກໜຶ່ງ ສອງ ສາມ ເປັນອັນດັບ ກໍສາມາດເຮັດໄດ້. ຈະເປັນໜຶ່ງ ສອງ ໜຶ່ງ ສອງ ສາມ ລຽງອັນດັບ. ຖ້າຕ້ອງການຮູບແບບອື່ນກໍສາມາດໃສ່ໄດ້ເຊັ່ນດຽວກັນເນາະ, ເຊັ່ນວ່າເປັນເລກໂຣມັນ ກໍສາມາດເປັນເລກໂຣມັນໜຶ່ງ. ຕົວນີ້ແມ່ນເຮົາຈັດອັນດັບ ຫຼືວ່າໃສ່ຫົວຂວັນຂອງຂໍ້ຄວາມ ເພື່ອໃຫ້ມີຄວາມໜ້າສົນໃຈ. ນີ້ກໍຄືວິທີການໃສ່ Bullet ແລະ